ສື່ມວນຊົນອາຊຽນ ແລະ ຈີນ ໄດ້ຢ້ຽມຢາມສູນການສະແດງການຄ້າຂອງທາງກຸ່ມອາລີບາບາ ຜູ້ທີ່ໄດ້ບຸກເບີກເສດຖະກິດທີ່ໃຫຍ່ຂອງຈີນ ແລະ ຂອງໂລກ, ເຊິ່ງສາມາດໄດ້ດຳເນີນທຸລະກິດເປັນໃນການສິ່ງທີ່ງ່າຍດາຍ ແລະ ກໍສາມາດເປັນນະວັດຕະກຳທາງດ້ານເຕັກໂນໂລຊີທີ່ທັນສະໄໝ. ໃນໂອກາດທີ່ບັນດາສື່ມວນຊົນອາຊຽນ ເຊັ່ນ ສື່ມວນຊົນຈາກໂທລະພາບແຫ່ງຊາດລາວ, ຫວຽດນາມ, ມຽນມາ, ມາເລເຊຍ, ອິນໂດເນເຊຍ ແລະ ບັນດາສື່ມວນຊົນຈາກຈີນ ໄດ້ເຂົ້າຮ່ວມເກັບກຳຂ່າວກ່ຽວກັບການພັດທະນາຊຸມຊົນ ເຮັດໃຫ້ຄວາມຝັນເປັນຈິງ ທີ່ເມືອງຫາງໂຈ ແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ໃນເດືອນກັນຍາທີ່ຜ່ານມາ. ພາຍໃຕ້ການສະໜັບສະໜູນຂອງບໍລິສັດເຄືອຂ່າຍໂທລະພາບທົ່ວໂລກຈີນ China Global Television Network Corporation ຫຼື CGTNC ເຊິ່ງເປັນບໍລິສັດຍ່ອຍຂອງວິທະຍຸໂທລະພາບສູນກາງຈີນ China Media Group ຫຼື CMG. ການຢ້ຽມຢາມຄັ້ງນີ້, ບັນດາສື່ມວນຊົນຈີນອາຊຽນ ແມ່ນໄດ້ເຂົ້າຮ່ວມໂຄງການແລກປ່ຽນສາກົນ ພາຍໃຕ້ຫົວຂໍ້ ການບໍລິການເຕັກໂນໂລຊີປັນຍາປະດິດ ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນ, ເຊິ່ງໂຄງການນີ້ແມ່ນເພື່ອສ້າງເວທີແລກປ່ຽນລະດັບສູງ, ສົ່ງເສີມການສົນທະນາຄວາມຮ່ວມມືລະຫວ່າງຈີນ ແລະ ບັນດາປະເທດອາຊຽນ ໃນດ້ານວັດທະນະທຳ ແລະ ສິດທິມະນຸດ. ບັນດາສື່ມວນຊົນຈີນອາຊຽນ ໄດ້ໄປຢ້ຽມຢາມສູນສະແດງສິນຄ້າຂອງກຸ່ມບໍລິສັດອາລີບາບາ, ຫ້ອງວາງສະແດງເພື່ອສຶກສາກ່ຽວກັບອຸດສາຫະກຳການຄ້າທີ່ມີຜົນປະໂຫຍດຕໍ່ກັບປະຊາຊົນ. ກຸ່ມບໍລິສັດອາລີບາບາ ເປັນຜູ້ບຸກເບີກເສດຖະກິດຂອງຈີນ ແລະ ຂອງໂລກ, ເຊິ່ງໄດ້ຮັບການຍອມຮັບຈາກສະຖາບັນທີ່ກ່ຽວຂ້ອງວ່າເປັນເວັບໄຊ B2B ທີ່ໄດ້ຮັບຄວາມນິຍົມທີ່ສຸດໃນໂລກ. ກຸ່ມບໍລິສັດອາລີບາບາ ສ້າງຕັ້ງຂຶ້ນຢູ່ເມືອງຫາງໂຈໃນປີ 1999 ແລະ ເຕີບໃຫຍ່ຂະຫຍາຍຕົວນັບແຕ່ມື້ສ້າງຕັ້ງເປັນຕົ້ນມາ, ໂດຍມີສຳນັກງານໃຫຍ່ຢູ່ໃນເມືອງຫາງໂຈ ແລະ ມີສາຂາໃນຕ່າງປະເທດເຊັ່ນ ຊິລິຄອນວາເລ ໃນສະຫະລັດອາເມລິກາ ແລະ ລອນດອນ, ທີ່ສາມາດເຮັດໃຫ້ການດຳເນີນທຸລະກິດເປັນສິ່ງທີ່ງ່າຍຂຶ້ນໃນທຸກບ່ອນ. ເຊິ່ງທາງກຸ່ມບໍລິສັດອາລີບາບາ ເຊື່ອໝັ້ນວ່າອິນເຕີເນັດສາມາດສົ່ງເສີມ ຊ່ວຍເຫຼືອເສດຖະກິດຂະໜາດນ້ອຍໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ສາມາດແຂ່ງຂັນໃນຕະຫຼາດໂລກໄດ້ຢ່າງມີປະສິດທິພາບ ຜ່ານນະວັດຕະກຳ ແລະ ເຕັກໂນໂລຊີທີ່ທັນສະໄໝ. ໃນປີ 2024 ກຸ່ມບໍລິສັດອາລີບາບາ ຕິດອັນດັບ 2 ໃນລາຍຊື່ອົງກອນເອກະຊົນ 500 ອັນດັບທຳອິດຂອງຈີນ. ພ້ອມນັ້ນ, ບັນດາສື່ມວນຊົນຈີນອາຊຽນ ໄດ້ໄປຢ້ຽມຊົມຫໍວາງສະແດງເມືອງວິທະຍາສາດ ແລະ ເຕັກໂນໂລຊີແຫ່ງອະນາຄົດຂອງເມືອງຫາງໂຈ, ເຊິ່ງເປັນສະຖານທີ່ຈັດສະແດງຜົນງານ ແລະ ແຜນພັດທະນາເມືອງ ໂດຍໃຊ້ເຕັກໂນໂລຊີດິຈິຕອນທີ່ທັນສະໄໝມາພ້ອມກັບລະບົບໜ້າຈໍສຳຜັດ ເພື່ອໃຫ້ຜູ້ເຂົ້າຊົມໄດ້ຮັບປະສົບການທີ່ດີຂຶ້ນ ແລະ ໄດ້ຕິດຕັ້ງອຸປະກອນທີ່ຄວບຄຸມກ່ຽວກັບຄວາມສຳເລັດໃນການວາງແຜນ ແລະ ການພັດທະນາອຸດສາຫະກຳ, ນະວັດຕະກຳເຕັກໂນໂລຊີ ແລະ ການປູກຈິດສຳນຶກໃຫ້ຜູ້ທີ່ມີຄວາມສາມາດໃນເມືອງວິທະຍາສາດເຕັກໂນໂລຊີແຫ່ງອະນາຄົດຫາງໂຈ. ການວາງສະແດງດັ່ງກ່າວເນັ້ນເຖິງສະຖາບັນວິໄຈທາງວິທະຍາສາດທີ່ສຳຄັນ ແລະ ເວທີອຸດສາຫະກຳເຊັ່ນ ຊີຈິງອານ, ລຽງຊູ, ແລັກໄຊ ແລັບໂບຣທໍຣີ ຕະຫຼອດການດຳເນີນງານໃນເມືອງຫາງໂຈ. ນອກຈາກນັ້ນຍັງເປັນການນຳສະເໜີບໍລິສັດຊັ້ນນຳຕ່າງໆ ເຊັ່ນ Six Little Dragon of ຫາງໂຈ ແລະ ຜະລິດຕະພັນເຕັກໂນໂລຊີທີ່ເປັນນະວັດຕະກຳໃໝ່ຂອງພວກເຂົາ. ພ້ອມທັງຢ້ຽມຊົມຫໍພິພິທະພັນບູຮານຄະດີ, ສຶກສາແບບຈຳລອງການທ່ອງທ່ຽວຫາງໂຈ ແລະ ໂຄງການຕົວແທນອັດສະລິຍະຫາງສຽວອີ.